ບັດດຳເນີນຊີວິດການເມືອງທາບທາມບຸກຄະລາກອນຮອບທີ 1 ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 6 ຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 26 ມິຖຸນາ 2025 ຢູ່ຫ້ອງປະຊຸມຂອງຕົນ. ເປັນກຽດເຂົ້າຮ່ວມເຜີຍແຜ່ເອກະສານຂອງສະຫາຍ ບຸນຊົງ ເພັດຈະເລີນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ມີຄະນະພັກຮາກຖານ, ຄະນະເລຂາໜ່ວຍພັກ, ຄະນະຊຸກຍູ້ຕິດຕາມກອງປະຊຸມໃຫຍ່ຂັ້ນແຂວງ ຕະຫຼອດຮອດສະມາຊິກພັກທົ່ວຮາກຖານພັກ, ພະແນກໂຍທາທິການ ແລະ ຂົນສົ່ງແຂວງເຂົ້າຮ່ວມເຊື່ອມຊຶມ. ສະຫາຍໄດ້ຍົກໃຫ້ເຫັນເຫດການ ແລະ ຄວາມຈຳເປັນຂອງການດຳເນີນກອງປະຊຸມໃຫຍ່ແຕ່ລະຂັ້ນ ເປັນຕົ້ນແມ່ນຕີລາຄາຮອບດ້ານຕໍ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຄະນະພັກຂັ້ນຕົ້ນສະໄໝຜ່ານມາ, ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນໄດ້. ການຕີລາຄາຕ້ອງໃຫ້ເລິກເຊິ່ງພາວະວິໄສ, ກົງໄປກົງມາ ແລະ ຖືກຕ້ອງກັບສະພາບຄວາມເປັນຈິງ. ພ້ອມນັ້ນ, ຕ້ອງກຳນົດທິດທາງ, ໜ້າທີ່, ນະໂຍບາຍ, ກົນໄກ ແລະ ບັນດາຄາດໝາຍໃຫຍ່ທີ່ຈະຕ້ອງສູ້ຊົນນຳພາຈັດຕັ້ງປະຕິບັດໃນຕໍ່ໜ້າ. ຈຸດປະສົງກໍເພື່ອເປັນການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມກົດລະບຽບພັກ, ເສີມຂະຫຍາຍປະຊາທິປະໄຕ, ເຊີດຊູສະຕິປັນຍາ, ຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນ ແລະ ບັນດາອົງການຈັດຕັ້ງໃນລະບົບການເມືອງ ເພື່ອກວດກາຕີລາຄາການຜັນຂະຫຍາຍ, ນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ການດຳເນີນກອງປະຊຸມໃຫຍ່ເພື່ອຄັດເລືອກບຸກຄະລາກອນທີ່ມີມາດຕະຖານເງື່ອນໄຂປະກອບເຂົ້າໃນການຈັດຕັ້ງໃນລະບົບການເມືອງ ເພື່ອປຸກທະລຸການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ. ວຽກງານພະນັກງານຂອງຂະແໜງການ ແລະ ເພື່ອສ້າງຄວາມເຊື່ອໝັ້ນສັດທາຂອງມະຫາຊົນຕໍ່ການນຳພາຂອງຄະນະພັກແຕ່ລະຂັ້ນ. ສຳລັບບຸກຄະລາກອນຕ້ອງຄົ້ນຄວ້າເລືອກເຟັ້ນບຸກຄົນທີ່ມີຜົນສຳເລັດໃນການປະຕິບັດໜ້າທີ່ວຽກງານ ແລະ ເປັນຜູ້ທີ່ມີອະນາຄົດ ຫຼື ຈາກແຜນກຳນົດພະນັກງານນຳພາຄຸ້ມຄອງ ເພື່ອຫັນລົງກໍ່ສ້າງຮາກຖານ ຕິດພັນກັບວຽກງານຕົວຈິງຢູ່ຮາກຖານ. ບັດດຳເນີນຊີວິດການເມືອງຄັ້ງນີ້ຈະໄດ້ຮັບຟັງ ພ້ອມປະກອບຄຳເຫັນໃສ່ຮ່າງບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາຂອງຄະນະພັກຮາກຖານໄລຍະ 5 ປີຜ່ານມາ. ພ້ອມນັ້ນສະມາຊິກພັກຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາບຸກຄະລາກອນຮອບທີ 1 ຕື່ມອີກ.